ສະບາຍດີ ມື້ນີ້ມາເບິ່ງເຂົາເຈົ້າປູກນາເນາະ ມາເບິ່ງເຂົາເຈົ້າປູກນາແດ່ ແລ້ວກໍມາສົ່ງອາຫານເນາະ ສົ່ງຜັກ ສົ່ງໝີ່ ສົ່ງຊີ້ນ ມາໃຫ້ເຂົາເຈົ້າກິນ. ເປັນແນວໃດຕິດຕາມໄປນຳກັນເດີພີ່ນ້ອງ. ນີ້ເປັນຜັກໝີ່ທີ່ເຮົາຊື້ມາເນາະ. ໂອ້ ບໍ່ໄດ້ມາເບິ່ງນາດົນ ພໍດີເຂົາປູກນາ ກໍເລີຍເອົາຜັກເອົາໝີ່ມາໃຫ້ເຂົາເຈົ້າເນາະ. ນາເຮົາແມ່ນທາງພຸ້ນເນາະ ເຮົາຈະຍ່າງນີ້ໄປ ຂ້າມນ້ຳຫ້ວຍນີ້ໄປ. ໂອ້ ຍັງໄຄນ້ຳນ້ອຍ ບໍ່ຊັ້ນນີ້ຫຍຸ້ງຍາກຄືກັນເດ້. ເວລານ້ຳໃຫຍ່ມານີ້ ຫ້ວຍນີ້ ໂອ້ ອັນຕະລາຍສຸດເນາະ ເພາະວ່ານາຢູ່ໃກ້ນີ້ເນາະ. 3-4 ປີຫຼັງຫັ້ນ ນ້ຳຖ້ວມນາແມ່ນຫ້ວຍໂຕນີ້ແຫຼະ ຖ້ວມນາ ບໍ່ໄດ້ກິນເນາະ ເຂົ້າ ປີໜຶ່ງ ມີປີໜຶ່ງຫັ້ນບໍ່ໄດ້ກິນເລີຍເຂົ້າ. ນີ້ເປັນນາເຂົາເຈົ້າເນາະ ນາເຮົານີ້ແມ່ນຫຼັງຢູ່ພຸ້ນ ຫຼັງມີຖຽງນາອັນມຸງສັງກະສີ. ເບິ່ງ ເຮົາໄປເບິ່ງນຳກັນ ເປັນຈັ່ງໃດ ເຂົາເຈົ້າປູກແນວໃດ ຄືວ່າຍັງບໍ່ມີນ້ຳເທື່ອ ເຂົາເຈົ້າຄືຟ້າວປູກແທ້ເນາະ ກໍບໍ່ເຂົ້າໃຈຄືກັນ. ຟາກເຂົາເຈົ້າຄືວ່າ ຟາກນີ້ຄືວ່າບໍ່ມີນ້ຳເນາະ ແຕ່ວ່າບໍ່ຮູ້ວ່າຢູ່ກ້ອງຫັ້ນມີນ້ຳບໍ່ເນາະ. ບໍ່ມີນ້ຳແລ້ວມາປູກນານີ້ບໍ່ໄດ້ຕິ ໄດ້ຫວາ. ແຕ່ລະບ່ອນເຂົາຍັງບໍ່ໄດ້ປູກເທື່ອ ເຂົາຄືຟ້າວປູກແທ້ເນາະ. ນານີ້ແມ່ນເປັນນາເຮົາ ແຕ່ວ່າເຮົາໃຫ້ເຂົາເຈົ້າເຮັດ ເວລາເກັບກ່ຽວຜົນລະປູກ ແລ້ວກໍຫານກັນເນາະ ຫານສອງ. ບໍ່ຮູ້ວ່າບ້ານ ຫຼືວ່າຂົງເຂດຂອງພີ່ນ້ອງເຮົານີ້ ເຮົາເຮັດແນວໃດເນາະ. ແຕ່ສຳລັບຢູ່ບ້ານເຮົານີ້ ເຮົາຈະແບ່ງກັນເນາະ ຫານກັນ. ໂອ້ ຮອດລະ ໃກ້ລະ. ນ້ຳຫ້ວຍ ບໍ່ໝົດເດ້ອໍ. Yuav zaub tuaj rau nej thiab. Zaub thiab nqaij. Xom no. ອັນນີ້ເປັນຮ່ອງເມືອງ ນ້ຳເຂົ້ານາ ເປັນກ້ານະ ກ້າມັນນະ. ບ່ອນນີ້ນີ້ຈະເປັນບ່ອນທີ່ວ່າເຂົາເຈົ້າກ້າເນາະ ແຕ່ວ່າໂຕນີ້ເຂົາເຈົ້າລົກໝົດ ເຂົາເຈົ້າລົກໝົດ ເຂົາເຈົ້າກຳລັງປູກພຸ້ນເນາະ ກຳລັງປູກທາງພຸ້ນ. ດຽວຈັກໜ່ອຍພາໄປເບິ່ງນຳກັນ. ຟາກພີ້ກໍແມ່ນ ຟາກທາງນີ້ນະ ແຖວນີ້ແມ່ນໝົດນະ. ແຖວນີ້ໄປຮອດບ່ອນເຂົາລາດເຂົາໄຖພຸ້ນ ມາແຖວນີ້. ມື້ນີ້ພໍດີລົມແຮງເນາະ ລົມພັດມາ ອາກາດດີ ບໍ່ແດດ. ອັນນີ້ເປັນກ້າ ກ້າທີ່ວ່າຍັງບໍ່ໄດ້ລົກ ທາງພຸ້ນມັນລົກແລ້ວແລ້ວເນາະ. ກ້າ ດຽວເຮົາໄປເບິ່ງເຂົາປູກນາເບິ່ງເປັນແນວໃດ. ຮະ ເບິ່ງນາໝາກຫີນຫຼາຍເຕີບເດີ ເພາະວ່ານ້ຳຖ້ວມນາເນາະ ຊ່ວງນີ້ນະ. ໂຕນີ້ຈະເປັນພວກທີ່ວ່າເຂົາເຈົ້າປູກແລ້ວແລ້ວ. ນາ ເຈົ້າປູກນາຢູ່ພີ້. ໂອ້ ໝົດເດ້ອະ ກູມົວແທ້ອະ ມັນຈ່ອຍອະ ເຈົ້າປູກ. ຂະໜົມໝົດເດ້ເລີຍອະ. ເຈົ້າລ້ຽງນຳເຊໂມໂປເຊກະກາ ຜູ້ຊົງຈໍແທ້ນະ ໂສດຈັກຊື້ມາແທ້ເລີຍອະ. ຕົກນ້ຳ. ຕຽມມາເດ້ຫຍ້ານະ ເດ້ເພງຫຍ້າເຈເທລົງເນາະ. ເບິ່ງເຂົາລາດນາ ເບິ່ງເຂົາເຈົ້າລາດນາເບິ່ງເດີ ເປັນແນວໃດ. ໝາກຫີນຫຼາຍເນາະ ເພາະວ່າ 2-3 ປີຫຼັງນີ້ນ້ຳຖ້ວມເນາະ ນ້ຳຖ້ວມນາໝົດ. ໝາກຫີນກໍເລີຍອອກມາຫຼາຍ ໝາກຫີນນ້ຳຖ້ວມກໍເລີຍເອົາໝາກຫີນເຂົ້ານາຫຼາຍເຕີບ ນີ້ມັນເກັບອອກ. ໄຖນາ ຕາກນາ ໂອ້ ໂມໂປເຊເນາະອະ. ລາດນາ ມື້ນີ້ບໍ່ໄດ້ນຸ່ງຊຸດມາເນາະ ກໍເລີຍໄດ້ແຕ່ມາຖ່າຍຮູບເອົາຄລິບມາຝາກໃຫ້ນ້ອງ. ຕົວນີ້ແມ່ນຄັນໄຖ ຄັນໄຖ. ຢາກກໍຊິເປົາລູກ ເຮັດກໍຊິມີຄວາມສາມາດເຈ ແລ້ວຢາກກໍແຂຊະ ຢາກກໍເກັ່ງຊ່ອຍ ກໍເຮົາໝົດຄວາມຮູ້ແມ່ນຊິມາ ກໍຍ້ອນແຕ່ກໍຕ້ອງວ່ານາຍກະ. ໂອ້ ເປົາໄດ້ຢໍ ໃຫ້ແຕ່ເທົ້າໝູຫຼືແຕ່ນະ ເທົ້າໝູເຕົາຂອງແຕ່ນະ ໝູອາທິດເດີ. ໂອ້ ມີໝາກຫີນຫຼາຍເຕີບເດີນາ ຫຍຸ້ງຍາກລຳບາກເຕີບເນາະ. ເວລາປູກນີ້ເຈັບມືໝົດເນາະ ເຂົາເຈົ້າວ່າ. ເຮົາມາເບິ່ງໜ້ອຍໜຶ່ງເນາະ ເຮົາກໍຊິໄດ້ກັບໄປ ເພາະວ່າຢູ່ໄກເນາະ. ເອົາ ເຂົາເຈົ້າເຮັດຊ່ວຍ ເຮັດແນວໃດກໍຝາກຕິດຕາມເດີພີ່ນ້ອງ.